ປະສົງແມ່ນ ໜຶ່ງ ເພື່ອຮູ້ປະລິມານຂອງເລືອດໃນຮ່າງກາຍ, ສອງ ເພື່ອຮູ້ວ່າເປັນພະຍາດຄວາມດັນເລືອດສູງ ຫຼື ຕ່ຳ. ວິທີເຮັດ ຕາມປົກກະຕິຈະກຳນົດເອົາສອງຂັ້ນຕອນຄື ຫົວໃຈບີບຕົວ ແລະ ຫົວໃຈມາຍຕົວ. ໃຫ້ຄົນເຈັບນອນຢຽດແຂນອອກຊື່ ແລະ ພັນຢູ່ລະຫວ່າງກາງຂອງຫົວໄຫຼ່ຫາຂອບພົ້ນສອກ, ແລ້ວບີບລົມເຂົ້າຖົງລົມທີ່ພັນແຂນຢູ່ນັ້ນ ຈົນເຂັມຂຶ້ນຮອດເລກ 200 ຈຶ່ງເຊົາບີບແລ້ວຄ່ອຍໆປ່ອຍລົມອອກ ໃຫ້ເຂັມມັນຄ່ອຍໆລົງຕາມກົງເຕີ ແລະ ໃສ່ຫູຟັງທີ່ຫູທັງສອງເບື້ອງ ໂດຍມີເບື້ອງອັບສຽງນັ້ນ ແປະລົງໃສ່ບ່ອນທາງກາງຂອບພັບແຂນສອກນັ້ນ ແລ້ວຟັງສຽງຂອງເສັ້ນເລືອດເຕັ້ນມັນດັງທຳອິດຢູ່ຊື່ເລກໃດ ແລະ ສຸດທ້າຍເຊົາດັງຢູ່ເລກໃດ ແລ້ວຈຶ່ງອ່ານເປັນຜົນອອກມາ. ສຳລັບວິທີອ່ານ, ສົມມຸດມັນດັງທຳອິດຢູ່ຊື່ເລກ 120 ແລະ ສຸດທ້າຍມັນເຊົາຢູ່ເລກ 80 ເຮົາກໍຈະອ່ານວ່າ 120/80 ມິນລີແມັດທາດປາຫຼອດ ຫຼືວ່າ 12/8 ຊັງຕີແມັດທາດປາຫຼອດ. ສຳລັບອຸປະກອນທີ່ເຮົາຕ້ອງມີ ໜຶ່ງ ແມ່ນເຄື່ອງວັດແທກເລືອດ, ສອງ ຫູຟັງ. ຄວາມດັນເລືອດປົກກະຕິຂອງຄົນເຮົາ ໂຕທາງເທິງຈະບໍ່ສູງເກີນ 140 ມິນລີແມັດທາດປາຫຼອດຂຶ້ນໄປ ແລະ ຈະຕ່ຳກວ່າ 90 ລົງມາ ແລະ ໂຕທາງລຸ່ມຈະບໍ່ຕ່ຳກວ່າ 60 ມິນລີແມັດທາດປາຫຼອດລົງມາ. ອາຍຸ 45 ປີຂຶ້ນໄປ, ຄວາມດັນເລືອດຈະສູງກວ່າ 150 ມິນລີແມັດທາດປາຫຼອດຂຶ້ນໄປ. ອາຍຸ 60 ປີຂຶ້ນໄປ ຈະໄລ່ເອົາແຕ່ 160 ມິນລີແມັດທາດປາຫຼອດລົງມາ. ຄວາມດັນເລືອດສູງ ແຕ່ 180/90 ມິນລີແມັດທາດປາຫຼອດຂຶ້ນໄປ. ຄວາມດັນເລືອດຕ່ຳ 90/60 ມິນລີແມັດທາດປາຫຼອດລົງມາ. ຄວາມດັນເລືອດເດັກ 70/40 ຫຼື 7/4. ຄວາມດັນເລືອດໜີບກັນ 100/90 ຫຼື 160/150 ສະແດງວ່າອີກບໍ່ດົນຈະເສຍຊີວິດ.